ພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ຈັດພິທີສະເຫຼີມສະຫຼອງວັນຄູແຫ່ງຊາດຄົບຮອບ 31 ປີ 7 ຕຸລາ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 10 ຕຸລາ 2025 ຢູ່ທີ່ໂຮງຮຽນ ມສ ວຽງຈັນ ໂດຍການເຂົ້າຮ່ວມຂອງທ່ານ ພູວົງ ວົງຄຳຊາວ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ທ່ານນາງ ຫຼີປາເອຍ ຫຼີບົວປາວ ຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ມີພະແນກການອົງການທຽບເທົ່ານະຄອນຫຼວງວຽງຈັນ, ແຂກຖືກເຊີນ ພ້ອມດ້ວຍຄູອາຈານເຂົ້າຮ່ວມ. ໃນພິທີໄດ້ຮັບຟັງການຜ່ານປະຫວັດຄວາມເປັນມາຂອງວັນຄູແຫ່ງຊາດ ແລະ ວັນວິທະຍາສາດແຫ່ງຊາດ ພ້ອມຜົນງານໃນໄລຍະຜ່ານມາໂດຍສັງເຂບ. ດັ່ງທີ່ພວກເຮົາຮູ້ນຳກັນແລ້ວວ່າ ຄູເປັນບຸກຄົນທີ່ມີຄວາມສຳຄັນທີ່ສຸດຕໍ່ການພັດທະນາເສດຖະກິດສັງຄົມ ແລະ ປະເທດຊາດບ້ານເມືອງ ຫຼື ເອີ້ນໄດ້ວ່າ ຄູເປັນຜູ້ສ້າງຄົນ, ຄົນສ້າງຊາດ. ຄູເປັນຜູ້ທີ່ມີຖານະບົດບາດທີ່ທຳໜ້າທີ່ເປັນເຈົ້າການໃນການຖ່າຍທອດວິຊາຄວາມຮູ້ຕ່າງໆໃຫ້ແກ່ຜູ້ອື່ນ. ຄູເປັນເຄື່ອງມືຮັບໃຊ້ໜ້າທີ່ໃນການພັດທະນາບຸກຄົນໃນສັງຄົມໃຫ້ມີຄວາມຈະເລີນງອກງາມ, ເຊິ່ງຖືກັນວ່າເປັນຊັບພະຍາກອນທີ່ມີຄວາມສຳຄັນຕໍ່ການດຳເນີນງານຂອງຂະແໜງການສຶກສາ ແລະ ກິລາ. ຄູແມ່ນຜູ້ທີ່ມີຄວາມຮອບຮູ້ທາງດ້ານຄວາມຮູ້ຄວາມສາມາດ, ມີທັດສະນະຄະຕິທີ່ຖືກຕ້ອງ ແລະ ມີທັກສະຄວາມຊຳນານສູງສົ່ງໃນກົດໝາຍວ່າດ້ວຍການສຶກສາແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສະບັບປັບປຸງ ໄດ້ກຳນົດວ່າ ຄູໝາຍເຖິງຜູ້ປະຕິບັດໜ້າທີ່ສິດສອນຖ່າຍທອດຄວາມຮູ້, ສຶກສາອົບຮົມຜູ້ຮຽນຢູ່ໃນໂຮງຮຽນ, ນອກໂຮງຮຽນ, ສູນ ແລະ ສະຖາບັນການສຶກສາຕ່າງໆ. ໃນພິທີ, ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ຍັງໄດ້ມອບຂອງຂວັນໃຫ້ພະນັກງານຄູບຳນານ, ພ້ອມທັງໄດ້ມີຄຳເຫັນໃຫ້ທິດຊີ້ນຳວ່າ ຍ້ອນເຫັນໄດ້ຄວາມສຳຄັນ, ພັກ ແລະ ລັດຖະບານຈຶ່ງໄດ້ກຳນົດເອົາວັນທີ 7 ຕຸລາຂອງທຸກໆປີເປັນວັນຄູແຫ່ງຊາດ ແລະ ໄດ້ຖືເອົາວັນດັ່ງກ່າວ ເປັນວັນທີ່ປະຊາຊົນພົນລະເມືອງລາວທຸກຊັ້ນຄົນຈະໄດ້ສະແດງຄວາມຮູ້ບຸນຄຸນຕໍ່ຄູອາຈານ ຜູ້ທີ່ເຄີຍສິດສອນ, ໃຫ້ການຕັກເຕືອນ, ໃຫ້ຄວາມຮູ້ແກ່ຕົນໃນໄລຍະຜ່ານມາ ແລະ ພວມກຳລັງສິດສອນລູກຫຼານຂອງເຮົາໃນປັດຈຸບັນ. ໃນໂອກາດທີ່ເຂົ້າຮ່ວມສະເຫຼີມສະຫຼອງວັນຄູແຫ່ງຊາດ 7 ຕຸລາ ຄົບຮອບ 31 ປີໃນຄັ້ງນີ້, ທ່ານຍັງມີບາງຄຳຄິດຄຳເຫັນແລກປ່ຽນຕໍ່ພະນັກງານຄູອາຈານຂົງເຂດການສຶກສາບາງບັນຫາເຊັ່ນ ຄູອາຈານຕ້ອງອອກແຮງຄົ້ນຄວ້າຮ່ຳຮຽນ ເພື່ອຍົກລະດັບຄວາມຮູ້ຄວາມສາມາດຂອງຕົນໃຫ້ສູງຂຶ້ນກວ່າເກົ່າ. ຫຼັກການສຳຄັນອີກບັນຫາໜຶ່ງ, ຄູອາຈານທຸກຄົນໃນການສິດສອນນັ້ນ ບໍ່ພຽງແຕ່ສອນໃຫ້ນັກຮຽນຮຽນຮູ້ ແລະ ເຂົ້າໃຈດ້ານປັນຍາສຶກສາ, ສິລະປະສຶກສາ, ພະລະສຶກສາ ແລະ ແຮງງານສຶກສາເທົ່ານັ້ນ. ສິ່ງສຳຄັນແມ່ນຢາກໃຫ້ຄູອາຈານເນັ້ນໜັກຕື່ມໃນການສັ່ງສອນຄຸນສົມບັດສຶກສາ, ໝາຍຄວາມວ່າ ສອນເຂົາເຈົ້າໃຫ້ເປັນຄົນທີ່ມີຄວາມຮູ້ຄວາມສາມາດຮອບດ້ານ, ເປັນພົນລະເມືອງທີ່ດີ, ມີນ້ຳໃຈຮັກຊາດ, ຮັກບ້ານເກີດເມືອງນອນ, ຮັກລະບອບປະຊາທິປະໄຕປະຊາຊົນ, ຮູ້ປົກປັກຮັກສາຮີດຄອງປະເພນີວັດທະນະທຳອັນດີງາມຂອງຊາດ.